ມື້ນີ້ຕື່ນດຶກລຸກເຊົ້າເນາະ ເພາະວ່າໄຟຊິບໍ່ມາ ກໍເລີຍວ່າຄ້ຽວມາຕົ້ມເຂົ້າປຽກ ຄ້ຽວມາເອົາແມ່ເຖົ້າເຂົ້າຫ້ອງນ້ຳຫ້ອງໃນ ອາບນ້ຳອາບໃນ ຢ້ານນ້ຳບໍ່ມາ ຢ້ານໄຟບໍ່ມາ ກໍເລີຍວ່າເຮັດກ່ອນເນາະ. ອາບນ້ຳລ້າງໜ້າລະ ມານວດໜ້າດ້ວຍນ້ຳມັນໝາກພ້າວປະສົມອັນນ່າ ບ້ານຈໍລະເຂ້ ແລ້ວກໍວາສະລິນເນາະ ວອມໜ້າກ່ອນ. ລູກສາວເຊື່ອວ່າໂທມາວ່າ ອີ່ແມ່ ອັນນ່າ ຝຣັ່ງຢາກກິນປີ້ງໄກ່ທາປາແດກ ເຮັດແນວໃດວ່າຊັ້ນ ກັບຕຳບັກຫຸ່ງ. ມື້ນີ້ວັນເສົາເນາະ ຢູ່ບ້ານເຂົາເຈົ້າຢູ່ພຸ້ນກະ 12 ໂມງ ບ່າຍໂມງໜຶ່ງລະ ກໍເລີຍວ່າບອກສູດໃຫ້ ເຮັດເອົາເອງວ່າ. ຢູ່ປະເທດອົດສະຕາລີກັບຢູ່ລາວລື່ນກັນ 4 ຊົ່ວໂມງເນາະ ບ້ານເຮົາ 9 ໂມງປາຍ ຢູ່ພຸ້ນກະຊິແມ່ນບ່າຍໂມງໜຶ່ງນີ້ແຫຼະ ບ່າຍໂມງ 1 ໂມງປາຍນີ້ແຫຼະ. ກະບອກສູດໃຫ້ ມັກສູດໃດກະເຮັດເອົາ ເຮັດແບບເຮົາກິນກະຕຳສີໄຄ ຜັກບົ່ວ ຜັກທຽມ ແລ້ວກະໝາກເຜັດແດ່ໜ້ອຍໜຶ່ງ ຕຳ ແລ້ວກະມາໝັກເນາະ. ຢູ່ພຸ້ນອາກາດໜາວເຢັນ ແຟນເພິ່ນຢາກ ກະເລີຍວ່າໃຫ້ເຮັດເອງ ຕຳໄປແດ່ ເບິ່ງໂທລະທັດໄປພ້ອມ. ຢາກກະເຮັດເອງ ເມຍເພິ່ນບອກເນາະ ກະເລີຍວ່າລົງມືເຮັດເອງ ຄຸກເອງເນາະ ເພາະວ່າລາວມັກ ລາວຢາກອາຫານລາວ ໄດ້ກິນແລ້ວມັນແຊບ ເພິ່ນວ່າກິນແລ້ວມີແຮງ ອາຫານລາວມັນມີເຜັດ ມີສົ້ມ ມີຫວານ ມີເຄັມ ແຕ່ວ່າກະມັກລົດຊາດທຳມະດາເນາະ. ເພິ່ນກະຊິຊື້ໄກ່ມາແລ້ວກະມາໝັກເນາະ ເບິ່ງເພິ່ນເຮັດເປັນຕາແພງ ເພາະວ່າເຂົາເຈົ້າຄົວກິນເກັ່ງຢູ່ແລ້ວ ພວກຄຸກນີ້ນະ ວ່າແຕ່ບອກສູດເຂົາເຈົ້າກະເຮັດໄດ້ເນາະ. ຄົນທີ່ມັກອາຫານລາວນີ້ກະຈັ່ງໄດ້ເມຍລາວເນາະ ເພາະວ່າເຂົາເຈົ້າເຄີຍກິນແລ້ວເຂົາເຈົ້າມັກ ກະເລີຍວ່າໄດ້ເມຍລາວ. ອັນນີ້ແມ່ນຄົນຕຸລະກີເນາະ ໄດ້ສັນຊາດອົດສະຕາລີ. ເຮັດແລ້ວເພິ່ນກະຊິເອົາມາປີ້ງໃສ່ເຕົາອົບ. ໂອ້ ສຸກແລ້ວເດ້ນີ້ນະ ເປັນຕາແຊບບໍ່ນີ້. ເຮັດແລ້ວເພິ່ນກະຖ່າຍມາໃຫ້ເບິ່ງ ມາເດີ ມາກິນນຳເຮົາວ່າຊັ້ນ. ສອງຄົນເດ້ນີ້ນະ ກິນນຳກັນນະອີ່ແມ່ ແຊບໆ ວ່າຊັ້ນນີ້. ໂອ້ ຝຣັ່ງວ່າຫອມກຸຍໆ ວ່າຊັ້ນ. ເພິ່ນເປັນຜູ້ແຕ່ງເອງ ຜູ້ຈັດພາເຂົ້າເອງເນາະ. ມາເດີວ່າຊັ້ນ. ໄກ່ໂຕໜຶ່ງກະຢູ່ພຸ້ນກະບໍ່ແພງເນາະ ເພາະວ່າບ້ານເຂົາເຈົ້າມັນມີແຕ່ໄກ່ພັນເນື້ອເນາະ. ຕຳໝາກຫຸ່ງໃສ່ເຂົ້າປຸ້ນ ກິນກັບເຂົ້າໜຽວ ໂອ້ ສຸດໃຈ. ເພິ່ນວ່າມັກຫຼາຍອາຫານລາວນີ້ ເປັນຕາແພງ ມັກກິນອາຫານລາວເນາະ ຄົນຕຸລະກີນີ້. ອາຫານລາວຢູ່ພຸ້ນກະມີຫຼາຍ ຢາກຫຍັງກະເຮັດກິນເນາະ.